ທັກທາຍສະບາຍດີທຸກຄົນ ພົບພໍ້ກັບແມ່ຄອມຄືເກົ່າ. ມື້ນີ້ກະມາສົ່ງສະການປ້າຫັນ ຫຼືວ່າປ້າຕຽງເນາະ ຢູ່ບ້ານຫ້ວຍຂະຫຍອງ. ເກີດເຫດເສົ້າສະຫຼົດໃຈໃນມື້ວານນີ້ເນາະທຸກຄົນ. ເພິ່ນກະເສຍຊີວິດຍ້ອນການເຈັບປ່ວຍ ເຊິ່ງວ່າເສຍຊີວິດຕົງກັນກັບວັນສິນດັບພໍດີ. ເຊິ່ງຮີດຄອງປະເພນີລາວເຮົາ ເວົ້າສະເພາະກໍຄືບ້ານແມ່ຄອມນີ້ເພິ່ນຖືເນາະ ຖ້າຫາກວ່າໃຜເສຍຊີວິດມື້ວັນສິນດັບ ປົກກະຕິແລ້ວລະແມ່ນຈະໃຫ້ເອົາໄປເຜົາ ຫຼືວ່າໄປຝັງໃນວັນສິນດັບຫັ້ນເລີຍ ຈະບໍ່ໃຫ້ຂ້າມເດືອນຂ້າມມື້ເນາະ. ແຕ່ວ່າມື້ວານນີ້ເພິ່ນເສຍຊີວິດ. ທາງຍາດຕິພີ່ນ້ອງເພິ່ນກໍກະກຽມອີ່ຫຍັງນຳບໍ່ທັນເນາະ ທີ່ວ່າຈະເອົາສົ່ງສະການມື້ວານນີ້ຫັ້ນ ກໍເລີຍເຮັດວາດເຮັດກົນເຄື່ອນສົບຂອງປ້າຫັນອອກມາໄວ້ຢູ່ໜ້າບ້ານ ອອກມາໄວ້ຢູ່ອັນດິນເນາະ ອອກໃຫ້ມັນຫວິດເຮືອນຫວິດຊານ ຫຼິ້ນວາດຫຼິ້ນກົນເອົາເນາະ. ຖ້າບໍ່ເຮັດແນວນີ້ແລ້ວມັນຊິແຜ່ເອື້ອຍແຜ່ນ້ອງເນາະທຸກຄົນ. ກໍເລີຍຍ້າຍສົບອອກມາໄວ້ຢູ່ທີ່ໜ້າບ້ານຂອງເພິ່ນເອງ ຫຼືວ່າໜ້າເຮືອນເພິ່ນຫັ້ນລະ. ຕອນນີ້ກະເປັນເວລາທ່ຽງໆເນາະທຸກຄົນ 12 ໂມງກວ່າໆ ກຳລັງລໍພະມາທຳພິທີ. ເພາະວ່າໃນໝູ່ບ້ານຫ້ວຍຂະຫຍອງໃນມື້ນີ້ນະ ແມ່ນຊິເອົາລົງເຜົາສອງສົບເນາະ ເພາະວ່າເສຍທັບກັນຕັ້ງແຕ່ມື້ວານນີ້ເນາະທຸກຄົນ. ອີກເຮືອນດີຫຼັງໜຶ່ງຫັ້ນແມ່ນເຮືອນດີຂອງອັນເຖົ້າຜູ້ຊາຍເນາະ ແລະ ອັນອີກເຮືອນນີ້ກໍເປັນເຮືອນເຖົ້າຜູ້ຍິງ ຖືວ່າເສຍຊີວິດທັບກັນຄູ່ໜຶ່ງ ເຊິ່ງວ່າພໍ່ເຖົ້າອັນນັ້ນແມ່ນເພິ່ນເສຍຊີວິດຕອນ 3 ໂມງເຊົ້າ ແລະ ແມ່ນປ້າຫັນນີ້ແມ່ນເສຍຊີວິດຕອນ 4 ໂມງເຊົ້າເນາະທຸກຄົນ. ນັ່ງໄປນັ່ງມາ ຝົນກະຕົກລົງມາຊະແລ້ວທຸກຄົນເອີຍ. ບາດນີ້ຊ່າງເປັນແທ້ ແດດແຈ່ມໆຢູ່ດີໆ ພັດວ່າມືດກຶບມາ ເພາະວ່າຝົນຕົກລິນແງບໆມາເນາະ ບາດນີ້ທຸກຄົນເອີຍ. ກຳລັງເຂົ້າພິທີ ກຳລັງກາບ ກຳລັງກຽມສວດເນາະ ສວດມົນ ເພື່ອຈະກຽມເຄື່ອນຍ້າຍສົບ. ຕອນນີ້ພິທີກຳຕ່າງໆ ກໍຖືວ່າໃກ້ຈະສຳເລັດແລ້ວເນາະທຸກຄົນ. ຝົນກໍຕົກລົງມາຕໍ່ເນື່ອງ ຖືວ່າຕາມຮີດຄອງປະເພນີທາງບ້ານແມ່ຄອມເນາະ ຖ້າວ່າເສຍສອງສົບພ້ອມກັນແບບນີ້ ສົບໃດທີ່ເສຍນຳຫຼັງລະແມ່ນຈະເອົາສົບນັ້ນລົງໄປປ່າກ່ອນ ຫຼັງຈາກແລ້ວສົບນີ້ແລ້ວ ຈຶ່ງຈະໄດ້ເຄື່ອນສົບທີສອງລົງນຳຫຼັງເນາະທຸກຄົນ. ຜູ້ໃດເສຍກ່ອນແມ່ນເອົາຜູ້ນັ້ນໄປນຳຫຼັງ ຜູ້ໃດເສຍນຳຫຼັງແມ່ນເອົາຜູ້ນັ້ນໄປກ່ອນວ່າຊັ້ນ. ເອົາ ກໍຂໍໃຫ້ເພິ່ນໄປເກີດດີເຖິງສຸກເດີ ປ້າຫັນກໍໄດ້. ຊື່ແທ້ເພິ່ນນະແມ່ນປ້າຕຽງເນາະ ຊື່ຫັນນີ້ແມ່ນຊື່ລູກຊາຍເພິ່ນ. ຕອນນີ້ກໍກຳລັງຈະເຄື່ອນສົບລົງປ່າຊ້າແລ້ວທຸກຄົນ ເຊິ່ງປ່າຊ້າກະເຜົາຢູ່ປ່າຊ້າບ້ານເພິ່ນເອງເນາະ. ສ່ວນອີກສົບໜຶ່ງນະແມ່ນບໍ່ໄດ້ເອົາລົງປ່າຊ້າ ແມ່ນຈະໄດ້ເອົາໄປເຜົາຢູ່ນາເພິ່ນເອງ. ອັນເຮືອນນັ້ນເດ້ຊະ ເຂົາເຈົ້າວຽນປະອັນບ້ານບໍ ເຂົາເຈົ້າວຽນນາເຂົາເຈົ້າ. ເອີ ລົງນາເຂົາເຈົ້າເອງ. ແມ່ນເພື່ອນ ເອົາ ເຂົາເຈົ້າຄືເອົາເຄືອມັດເນາະ. ຮະ ມັດຫັ້ນແຫຼະ. ເອົາ ຄືເຄືອມັດ ເຮົາອັນນັ້ນມັດຮີດມັດໂລງ ເອົາຕາມຮີດມັນ. ເອີ ເນຍ ບັດຕອນນັ້ນບັດຝົນແຍບໆ ບັດນີ້ບັດຄືເຊົາ ຄືແຈ້ງອອກແຫຼະ. ເຂົາເຈົ້າເອີ້ນໃສ່ເຂົາກໍໄປ. ຮະ ຍັງເຂົາເຈົ້າເອີ້ນໃສ່ໃຫ້ ຢ້ານແຫ່ອັນຫ້ຳລາວ. ເອີ ຫາກະບ່າຍໂມງ. ຄັນແມ່ນບໍ່ມີເຮືອນດີຊ້ອນກັນນີ້ ຢ້ານຂັ້ນ 2 ໂມງພຸ້ນເນາະ. ເອີ ກັບຝົນຟ້າອາກາດ. ແມ່ນແລ້ວມື້ແລ້ວແມ່ເຖົ້າແມ່ຄູໄປເຫັນຜູ້ນັ້ນນັ້ນກ່ອນ. ຜູ້ຍິງຫຼືຜູ້ຊາຍກໍ ຜູ້ຊາຍ. ຜູ້ຊາຍ. ເຖົ້າແລ້ວ. ເຖົ້າແລ້ວ. ເອີ. ທ່ຽງທີ່ໄດ້ຫາຍລະໄຂ້ເລີຍແຫຼະ ພະເຈົ້າບໍ່ໄດ້ເຮັດວຽກບໍ່ໂຕ ຂ້າພະເຈົ້ານຳລູກນຳຫຼານ ເຖົ້າແກ່ຫາເລື່ອງເພິ່ນເນາະ. ເຮົາບໍ່ມີເຊືອກເຂົາກໍຕາຍນະ ເຊືອກເຮືອນບັກນີ້ ອັນ ລະເຮັດຕູບບໍ່ບາດນີ້? ບໍ່ ມັນມີເຮືອນຄົວເດ້ ແລ້ວກໍເຖົ້າຜູ້ແກ່ໄປເຮີ້ຍ. ຕົວນີ້ຊິເມືອ ເອົາເມືອກໍເມືອ ຂອບຄຸນ ຫຼືຕົວຊິໄປປ່າ? ໄປພຸ້ນແລ້ວ. ຕົວຊິໄປເຮັດຢູ່ພຸ້ນນຳເຂົາ ແລ້ວຕົວມາເອີ້ນເອົາຕິ. ມາ ມາ ຈັ່ງຊິມາເອີ້ນເອົາ. ລົດໄປຢູ່ພຸ້ນ. ຕອນນີ້ກໍມາຮອດປ່າຊ້າບ້ານຫ້ວຍຂະຫຍອງແລ້ວເນາະທຸກຄົນ. ຍັງບໍ່ທັນໄດ້ຖອນດຸກໍມີບໍ່ນະ? ຍັງແລ້ວ ເພາະວ່າ ໂຕບ່ອນເຫຼັກອ້ອມ ເຫຼັກອ້ອມນະ ບໍ່ທັນໄດ້ຖອນດຸບໍ່ຫັ້ນນະ? ຖາມກັນບໍ່ໄດ້ສອງສາມວັນ ອະຫຼີນະ. ໃນວັນອາທິດ ບ້ານໃຫຍ່ມັນຄົນຫຼາຍເນາະ. ລົງນຳຫຼັງກັນເຫຍື່ອຍໆ. ມັນນອນເສີຍຢູ່ ຫົວມັນກໍເປັນຕາຢ້ານ ດິນໂຍກເຍກໂຍກເຍກ. ອ້າວ ແມ່ບັກປູ້ບໍ່? ແມ່ຊີຕິ ແມ່ຊີປູ້. ກໍແມ່ອອກນັ້ນອອກນີ້ ໃຫຍ່ໂພດ ມັນງາມພຸ້ນນະ. ງາມຜູ້ໃຫຍ່ ຜູ້ໃຫຍ່ແຫຼມນະ. ມັນບໍ່ຜ່ານລົດເຈົ້າ. ເຫັນເຂົາວ່າເຊີນໃນເມືອງແລ້ວບໍ່ ຜູ້ເປົ່າບັງຫວີດນັ້ນ. ເປົ່າເປັນ ມັນຍັງບໍ່ທັນເຂົ້າ ເຂົ້າລັກທ້າຍ. ໂອ້ຍ ເບິດນ້ອງເບິດລົມແລ້ວກໍປ່ຽນຜູ້ໜຸ່ມເປົ່າແດ່. ມີບ່ອນວ່າງ ມີໂຕະ. ເພິ່ນວ່າຈັ່ງໃດ? ກ່ອນເກີດບ່ອນດີເທິງສຸກເດີປ້າເອີຍ ຂຶ້ນສະຫວັນຊັ້ນຟ້າພຸ້ນແຫຼະ. ຮະ ລູກຊາຍດຽວ. ແມ່ບໍ່ທັນຊີ້ບໍ? ເອົາແລ້ວລະບໍອັນນັ້ນນະ? ແມ່ຊີ້ແລ້ວ ອັນນັ້ນເອົາຈົງໄວ້ໃນເດີນ້ຳນັ້ນ. ບໍ່ທັນໄໝ້ຊ້ຳນະ ຈົວເອີຍ. ບໍລິກາດເພິ່ນກະ ໃສ່ນ້ຳກິນນ້ຳຢູ່ຫັ້ນນະ. ເອີຍ ໃສ່ນ້ຳຫົດ. ໄດ້ຫັ້ນແຫຼະ. ອ້າວ ໄຟໄໝ້ເຮືອນໄໝ້ຊານ ໄປນຳແມ່ ພີ່ໄອທາ ພີ່ໄອທາ. ອ້າວ ມອດ ມອດ ຊ່ອຍກັນ ຊ່ອຍກັນ. ມັນຍາວເລີຍ ປ້າເດີ ໃນລົດເດີ ເອົາເດີ. ໄປໃກ້ໄຟແລ້ວນີ້ ມາຢູ່ວັງທີ່ໄຄແລ້ວນີ້. ແຕ່ບໍ່ໃກ້ກໍຍັງເຫື່ອຍ້ອຍເຫື່ອຟົດພໍແຮງແຫຼະ. ນີ້ຂອງລົດເຂົາເຈົ້ານີ້. ເອົາໄວ້ຄັນໜຶ່ງລົດນະ ໄວ້ຄັນໜຶ່ງ. ບໍ່ມີລົດ ບໍ່ມີລົດ. ຕາໜ່າງບ່ອນອັນຂອບກອງຟອນ ບໍ່ທັນໄດ້ເກັບດູກເກັບດຽວຊ້ຳກໍມີນີ້ນະທຸກຄົນເອີຍ ເພາະວ່າບ້ານເພິ່ນເປັນບ້ານໃຫຍ່ ຕາຍຖີ່ຕາຍຕິດກັນເນາະ. ເຮັດແນວໃດ ປູກໄປແລ້ວ ອະໄລຄືຮູ້ລົງມາພີ້ເບິດບັດນີ້. ຈັກຄືກິ້ງລົງມາ ໂອ້ຍ ມັນແລ້ວແຕ່ມັນຊິກິ້ງໄປແລ້ວເຮີ້ຍ ໄຟໄໝ້. ໄຟມັນຊິລົງມາຕິດ ຕິດລົດແລ້ວ. ໂອ້ຍ ຄາວດຽວແບບ ບຸນສິນບໍ່ໃຫ້ເຮັດຫຍັງນຳທັງນັ້ນ. ໄດ້ນະ. ເຈົ້ານະ ເຈົ້ານະ. ບໍ່ ບໍ່ ສາວລິງ ບໍ່ ກໍໄດ້ສັ່ງຄວາມໄວ້ເຈົ້າເອງຫັ້ນນະ. ຕອນມື້ຂ້ອຍມາ ຕອນຍາມມື້ເຊົ້ານະ ເພິ່ນເລືອດຕາເບິ່ງຂ້ອຍເຫິງເຕີບ. ມື້ລາວຊິ ເພິ່ນຢາກເຮັດຫຍັງ ມື້ລາວຊິເສຍນະ. ລາວຢາກສັ່ງແລ້ວ ລາວເວົ້າບໍ່ໄດ້ບໍ່ຈັກ. ຈັກ ນັ່ງໃກ້ກະເຕີບປານເຈົ້າພຸ້ນແຫຼະ. ທາງນີ້ຄືຄົນບໍ່ໄດ້ສູ້ ນີ້ບໍ່ ເອົານີ້ເດ້ ອັນນີ້ ມັນມື້ນັ້ນ ຖິ້ມຊ່ວງກໍວ່າຊິມາເວ ເສຍເງິນຫຼິ້ນໄພ້ ສາມປະປິ ເສຍເງິນ 1000 ກວ່າບາດ. ໂອ້ຍ ທັງນາຍໄປເລີຍ. ໂອ້.